ການຟັງທຳນັ້ນກໍມີປະໂຫຍດ ມີອານິສົງຢູ່ຫ້າປະການ. ໜຶ່ງ ໄດ້ຄວາມຮູ້ໃໝ່ ຈາກອັນໃດບໍ່ເຄີຍຟັງກໍໄດ້ຟັງ. ສອງ ໄດ້ວິໄຈເລື່ອງເກົ່າ ອັນໃດເຄີຍສົງໄສກໍໄດ້ຮູ້ຈັກຍິ່ງຂຶ້ນໄປ. ສາມ ໄດ້ບັນເທົາຂໍ້ກັງຂາ ນັ້ນ ຈາກເຮົາເຄີຍສົງໄສອີ່ຫຍັງມາກໍຊິດີຂຶ້ນໄປ. ສີ່ ໄດ້ພັດທະນາຄວາມຄິດ. ຫ້າ ໄດ້ຍົກຈິດໃຫ້ແຈ່ມໃສ ຍົກໃຈໃຫ້ເຍືອກເຢັນເບີກບານ ເກີດຂຶ້ນເມື່ອເຮົາຟັງທຳແລ້ວ ເມື່ອເຮົາຕັ້ງໃຈຟັງທຳແລ້ວ ແລ້ວກະຊິເຂົ້າໃຈແຈ່ມແຈ້ງຍິ່ງຂຶ້ນໄປ. ຜູ້ສະແດງທຳນີ້ປຽບເໝືອນຜູ້ຂຶ້ນຕົ້ນໄມ້ ສັ່ນໝາກຕົກລົງດິນ. ຜູ້ເກັບກິນນີ້ແມ່ນໂຍມເດ້. ຜູ້ເກັບກິນນີ້ແມ່ນໂຍມ ຮັບປະທານທັງຂາຍ ມີໝາກຫຼາຍເຫຼືອລົ້ນ ທັງຂອງດີ ແລະ ຂອງເນົ່າ. ຜູ້ສະຫຼາດໃຫ້ເກັບເອົາຂອງທີ່ດີ ຕໍ່ນັ້ນແມງແປ້ວໃຫ້ຖິ້ມເສຍ. ອາດຕະມາປຽບເໝືອນກັບຄົນຂຶ້ນຕົ້ນໄມ້ ໂຍນໝາກມ່ວງລົງມາ. ໝາກມ່ວງໂຕໃດແມງກໍຢ່າໄປເອົາ, ອັນໃດມັນບໍ່ເປັນຕາເອົາກໍຢ່າໄປເອົາ, ອັນໃດມັນໜ່ວຍງາມໆກໍເອົາ. ທຳມະຄຳສັ່ງສອນອັນໃດມັນດີ ເຮົາກໍເກັບເອົາ. ການຟັງທຳມະມັນກະໄດ້ອານິສົງຢູ່ ເໝືອນກັບທີ່ອາດຕະມາໄດ້ເວົ້າເກີ່ນໄປຄັ້ງໜຶ່ງວ່າ ເໝືອນກັບຄົນທີ່ເດີນທາງຜິດກະຊີ້ບອກໃຫ້ຄົນຖືກທາງ, ບອກຊີ້ທາງອອກ, ບອກທາງຖືກ. ເຮົານີ້ມົວເມົາດົນໃນໄພສົນແສນຊ້ຳ, ອາໄສຜູ້ເພິ່ນຮູ້ພໍຂານເອີ້ນກຸກເອົາ. ໂບລານວ່າ ເຮົານີ້ຍ່າງໄປທາງຕາບອດ, ຕາເຮົາບອດຢູ່, ອາໄສຜູ້ເພິ່ນຮູ້ພໍຈູງເຂົ້າໃສ່ທາງ. ພໍໄດ້ເຫັນກະບວນເບື້ອງທາງຊິລົງຫາຮ່ອມກະໄຄຕີ, ພໍໄດ້ເຫັນກະບວນເບື້ອງທາງລ້ຽວບ່ອນຊິໂຕນ. ຄົນຕາດີມາຈູງຄົນຕາບອດ. ເພິ່ນບອກວ່າ ອັນນີ້ມັນເປັນລຳຫ້ວຍເດີ້, ໂຕນ, ໂຕນກໍຕ້ອງໂຕນ. ຄັນເຈົ້າບໍ່ໂຕນ ເຈົ້າກໍຕົກຫ້ວຍຜູ້ດຽວນະ. ເພາະວ່າຫຍັງ? ເຮົາບໍ່ເຫັນຮຸ່ງ. ຄົນຕາດີບອກວ່າ ອັນນີ້ສີຂຽວ ສີແດງ ສີເຫຼືອງ ສີດຳເດີ້. ຄົນຕາບອດບໍ່ເຫັນຮຸ່ງ. ຄົນຕາບອດນີ້ບໍ່ເຫັນຮຸ່ງ. ເຮັດຈັ່ງໃດຍັງຊິເຊື່ອ? ກໍຕ້ອງເຊື່ອ, ຕ້ອງເຊື່ອຄົນຕາດີ. ເພາະວ່າຫຍັງ? ເຮົາບໍ່ເຫັນ. ເຮົາບໍ່ເຫັນ ຈັ່ງຊີ້ເປັນຕົ້ນ. ດັ່ງນັ້ນແລ້ວ ການຟັງເທດກໍມີປະໂຫຍດ ແລະ ກໍມີອານິສົງຄືກັນ, ຊີ້ທາງອອກ, ບອກທາງຖືກ, ເໝືອນກັບຫງາຍຂອງທີ່ຂວ້ຳຢູ່, ເໝືອນກັບຈຸດປະທີບໂຄມໄຟ ຫຼື ບອກແກ່ຄົນຫຼົງທາງ ຈັ່ງຊີ້ເປັນຕົ້ນ. ຈະເລີນພອນ. ເອົາ ທາງວຽງຈັນເດ້ ໃຈເນາະ ເປັນແນວເດີ ໂອກາດແບບນີ້ມັນມີນ້ອຍເດ້. ແຕ່ນ້ອຍຍັງມີເພິ່ນສອນຕົວໜຶ່ງ ເພິ່ນວ່າສິນທຳມະຢູ່ນະ ໝໍນະລົກຢູ່ນຳຫົວໃຈ ຄິດບາບແມ່ນໄດ້ບາບຄືວ່າ ຄັນຄິດບຸນກໍໄດ້ບຸນ ມັກຫົວໃຈນີ້ບໍ່ຖຽງໄດ້ ບໍ່ຖຽງໄດ້ ທີ່ຈິງແລ້ວ ຄິດປະຕັງຫຼາຍໆ ປະຕັງ ທີ່ຈິງແລ້ວກໍສຳຄັນທີ່ໃຈ ໃຈເທົ່ານັ້ນເປັນໃຫຍ່ເປັນປະທານ ຢາກຟັງເທດຟັງທຳກະໃຈ ຢາກເຮັດບາບກະໃຈ ຢາກກິນເຫຼົ້າເມົາຢາກະໃຈ ຢາກເຮັດຜິດສິນຜິດທຳກະໃຈ ໂຕນີ້ໂຕດຽວ. ຄັນໃຈມຸ່ງໝັ້ນ ໃຈເຮັດ ຄັນເຮັດບຸນກະຊິໄດ້ບຸນຫຼາຍ ຄັນໃຈມຸ່ງໝັ້ນເຮັດບາບກະເຮັດບາບຫຼາຍ. ດັ່ງນັ້ນໃຈເປັນໃຫຍ່ເປັນປະທານ ພະພຸດທະເຈົ້າວ່າ. ດັ່ງນັ້ນເພິ່ນກໍເລີຍບອກວ່າ ສະຫວັນກໍຢູ່ໃນອົກ ໃນອົກກະໃຈເຮົານີ້ລະ ນະລົກເຮົາກໍຢູ່ໃນໃສ ກໍຢູ່ໃນໃຈເຮົານີ້ລະ ໃຈເຮົາເທົ່ານັ້ນທີ່ເປັນໃຫຍ່ເປັນປະທານ. ຄູບາອາຈານເຖົ້າ ອັນລະຈະເວົ້າແນວນັ້ນ ສົມມຸດເຮົາມີເມຍຢູ່ເນາະ ວ່າຄືຊິອິນອີນເອີຍ ມື້ນີ້ຄຶດ ມື້ໜ້າຄຶດ ມື້ຮືຄຶດ ຄຶດຮອດເຈັດແປດມື້ປານໃດ ບໍ່ຮອດແປດມື້ ບໍ່ທົນໄດ້ມາຫົວໃຈ ດີຕັ້ງແຕ່ກະຢ່າ ຜູ້ສາວເມຍເພື່ອນນັ້ນ ບໍ່ສົນ ຫາແຜນໄປຢູ່ນັ້ນລະ ໄປຢູ່ ໄປລະ ຫາແຜນຈະໄປໄດ້ຊິເນາະ ໄປໄດ້ກໍເນາະ. ຖາມຄົນອື່ນເດ້ ບາງ ເທື່ອນີ້ຕົວເຮົາເຈັບທ້ອງ ໄປເຂົ້າຫ້ອງນ້ຳກ່ອນ ໄປເຂົ້າຫ້ອງນ້ຳ ລິບໄປເລີຍ ຕົວເມຍໄປເຂົ້າຫ້ອງນ້ຳເດ້. ມື້ເທື່ອຂຽນວ່າ ໄປຊື້ແປ້ງນົວແລ້ວກໍແລ້ວກໍຮອດແທ້ ຮອດເຈັດແປດມື້ເນາະ. ອ້າວ ເປັນອະໄລ ຜູ້ຍັງສົນທະນາ ອະໄລກໍສົນທະນາເນາະ ຜູ້ຍັງຖ້ອຍຍັງຖາມ ແລ້ວກໍຖ້ອຍກໍຖາມເນາະ. ອ້າວ ບໍ່ມີບັນຫາ ເພິ່ນກໍຖາມໄດ້ເນາະ ຖາມແລ້ວເພິ່ນກໍແກ້ໄດ້ເນາະ. ອ້າວ ຂໍເຊີນຍາດຕິພີ່ນ້ອງ ຜູ້ເຖົ້າຜູ້ແກ່ ຜູ້ແສນຜູ້ສາວ ຜູ້ບ່າວຜູ້ແປ້ວ ນ້ອຍໜຸ່ມຍິງຊາຍ ເຂົ້າມາສືບຖາມໄດ້ເນາະ ເລື່ອງບຸນເລື່ອງບາບ. ອ້າວ ຂໍເຊີນເດີ.